ະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງນ້ຳທາ ໄດ້ຈັດພິທີປະກາດແຕ່ງຕັ້ງ ຍົກຍ້າຍບ່ອນປະຈຳການ ແລະ ປະກາດອະນຸມັດຮັບອຸດໜູນບຳນານ ໃນວັນທີ 9 ກໍລະກົດ 2026 ຢູ່ທີ່ສະໂມສອນແຂວງຫຼວງນ້ຳທາ. ໃຫ້ກຽດເຂົ້າຮ່ວມຂອງທ່ານ ພຸນແກ້ວ ເລົ່າອິນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີບັນດາທ່ານກຳມະການພັກແຂວງ, ຫົວໜ້າ ຮອງຫົວໜ້າພະແນກການ, ແຂກຖືກເຊີນ, ຫົວໜ້າຂະແໜງ ຮອງຂະແໜງ, ພະນັກງານລັດຖະກອນພາຍໃນພະແນກກະສິກຳ ແລະ ສິ່ງແວດລ້ອມ ແລະ ປະທານອົງການພັດທະນາ ແລະ ບໍລິຫານຕົວເມືອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງຮອງປະທານອົງການພັດທະນາ ແລະ ບໍລິຫານຕົວເມືອງ, ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງ. ປະທານຄະນະກຳມະການປົກຄອງແຂວງຫຼວງນ້ຳທາ ໄດ້ຕົກລົງແຕ່ງຕັ້ງທ່ານ ວີລະຊົນ ແດນຫັນຊາ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ເປັນຮອງປະທານອົງການພັດທະນາ ແລະ ບໍລິຫານຕົວເມືອງ ແລະ ຜ່ານຂໍ້ຕົກລົງຂອງກະຊວງກະສິກຳ ແລະ ສິ່ງແວດລ້ອມ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນຮັບອຸດໜູນບຳນານ. ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຕົກລົງອະນຸມັດໃຫ້ທ່ານ ທອງໄຊ ອາດຜາສຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຮັບອຸດໜູນບຳນານ ແຕ່ວັນທີ 1 ກໍລະກົດ 2026 ເປັນຕົ້ນໄປ. ໃນພິທີດັ່ງກ່າວ, ທ່ານ ພຸນແກ້ວ ເລົ່າອິນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ມອບຂໍ້ຕົກລົງໃຫ້ທ່ານ ວີລະຊົນ ແດນຫັນຊາ ຮອງປະທານອົງການພັດທະນາ ແລະ ບໍລິຫານຕົວເມືອງ ແລະ ທ່ານ ທອງໄຊ ອາດຜາສຸກ ອະດີດຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຈາກນັ້ນ, ທ່ານ ພິມແກ້ວ ທຳລະສິນ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແລະ ບັນດາທ່ານຜູ້ຕາງໜ້າບັນດາຂະແໜງ ໄດ້ມອບກະຕ່າຂອງຂວັນ ແລະ ລາງວັນຕື່ມອີກ.